ນາທີ. ເປັນຫຍັງຊາອຸດີອາຣາເບຍຈັ່ງອຸ້ມກອດເຊເລັນສກີ? ໃຜຕອບໄດ້ບໍ່? ຄັນບໍ່ຕອບ ຂ້າພະເຈົ້າຈະຕອບໃຫ້ເນາະ. ເຫດຜົນເປັນຫຍັງ? ຕໍ່ໄປພະລັງງານຂອງ ບໍ່ຮູ້ບໍ? ບໍ່ແມ່ນ. ຂາຍນ້ຳມັນກໍບໍ່ແມ່ນ. ຕໍ່ໄປພະລັງງານຈະແມ່ນລິທຽມ ເລື່ອງແຮ່ທາດຕ່າງໆ. ຊາອຸດີອາຣາເບຍ ແລະ ເຂົ້າອາຫານ ເຂົ້າ ແລະ ອາຫານ. ເຊເລັນສກີໄດ້ເອົາເຂົ້າເບລສົ່ງໃຫ້ ເຢສ ແບັດເຕີຣີກໍແມ່ນ ອາຫານກໍແມ່ນ ສົ່ງໃຫ້ຊາອຸດີອາຣາເບຍເປັນອັນດັບຕົ້ນໆ ເປັນອັນດັບແລກ. ນ້ຳມັນພືດ ອາຫານ ເຂົ້າເບລ ເຫັນບໍ່? ຢູເຄຣນບໍ່ໄດ້ເປັນປະເທດທີ່ທຸກຍາກ, ບໍ່ໄດ້ເປັນປະເທດທີ່ດ້ອຍ ແລະ ສົງຄາມນີ້ ຊາອຸດີອາຣາເບຍກໍຕ້ອງການເອັກສະພີຣຽນຈາກຢູເຄຣນເໝືອນກັນ. ດັ່ງນັ້ນ ຊາອຸດີອາຣາເບຍນີ້ຕ້ອງການຄົນຊ່ຽວຊານ. ຜູ້ຊ່ຽວຊານໃນສົງຄາມຕອນນີ້ແມ່ນຢູເຄຣນ. ແມ້ແຕ່ຝຣັ່ງເສດກໍຍອມຮັບວ່າ ຢູເຄຣນເປັນເອັກສະເພີດທີສ ເປັນສະເປຊຽລິສດ້ານສົງຄາມລຸ້ນໃໝ່, ເປັນຜູ້ປະສົບການໂດຍຕົງ, ເປັນຜູ້ປະເຊີນໂດຍຕົງ, ເປັນຜູ້ແພຣັກຕິສໂດຍຕົງກັບສົງຄາມປັດຈຸບັນນີ້. ດັ່ງນັ້ນ ຢູເຄຣນນີ້ຈະເປັນບົດບາດໃຫ້ນາໂຕ, ຈະເປັນບົດບາດໃຫ້ຢູໂຣບ, ຈະເປັນບົດບາດໃຫ້ຕາເວັນອອກກາງ ໃນການຕໍ່ສູ້ກັບໄພພິບັດຕ່າງໆ. ນັ້ນແຫຼະ ຢູເຄຣນມີປະໂຫຍດຕໍ່ຊາອຸດີອາຣາເບຍ. ດັ່ງນັ້ນ ຊາອຸດີອາຣາເບຍຈຶ່ງຮັບຕ້ອນຢູເຄຣນມາອາເມລິກາ. ອາເມລິກາບໍ່ເຄີຍໃຫ້ກຽດ, ບໍ່ເຄີຍມີກອງກຽດຕິຍົດ. ຢູເຄຣນມາປະລອມປອມແປມແລ້ວກໍກັບ, ແຕ່ບໍ່ມີກອງກຽດຕິຍົດ. ແຕ່ສ່ວນໄປຊາອຸດີອາຣາເບຍນັ້ນ ທັງກອດທັງຫອມ, ທັງເອົາກອງກຽດຕິຍົດ, ໃຫ້ກຽດຕິຍົດ. ອັນນີ້ແມ່ນສຳຄັນ. ຕົບມືໃຫ້ມາເຈສເຕ ອັນຊານມານ. ບົດບາດການກະທຳການປະພຶດຂອງພະອົງຖືກຕ້ອງ. ນີ້ ດັ່ງນັ້ນ ຢູເຄຣນກັບຊາອຸດີອາຣາເບຍມີປະໂຫຍດຮ່ວມກັນ 1000%. ເງິນທີ່ຕ້ອງການຢືມ ຢູເຄຣນສາມາດຢືມໄດ້ຈາກພະອົງ. ເອົາເງິນໄປກ່ອນ ແລ້ວເອົາເຂົ້າມາໃຫ້ນຳຫຼັງກໍໄດ້, ເອົານ້ຳມັນພືດມາໃຫ້ນຳຫຼັງກໍໄດ້, ອາຫານການກິນມາຈາກຢູເຄຣນ, ເຂົ້າມາຈາກຢູເຄຣນ. ຖ້າບໍ່ມີຢູເຄຣນ ໂລກນີ້ຕາຍຫິວ. ຊາວອາຟຣິກາກໍຈະຕາຍຫິວ, ເພາະວ່າອູ່ເຂົ້າອູ່ນ້ຳແມ່ນຢູ່ຢູເຄຣນ. ຣັດເຊຍເຂົາບໍ່ໃຫ້, ເຂົາສະຕັອກໄວ້ກິນ ເພາະວ່າເຂົາເກີດສົງຄາມ. ແຕ່ຢູເຄຣນນີ້ເຂົ້າລົ້ນເຫຼືອ. ຖ້າບໍ່ເກີດສົງຄາມ, ຢູເຄຣນເປັນອັນດັບສອງ ອັນດັບສາມຂອງໂລກ ໃນການຜະລິດເຂົ້າ ຜະລິດນ້ຳ ນ້ຳມັນພືດ. ຈີນກໍເພິ່ງຢູເຄຣນ, ກິນເຂົ້າກິນນ້ຳນຳຢູເຄຣນ. ທັງເຂົ້າສາລີ, ທັງເຂົ້າເບລ, ທັງພືດ, ທັງອາຫານ. ຕໍ່ໄປກໍຈະເປັນແບັດເຕີຣີແຫ່ງຢູໂຣບ. ບໍ່ໄດ້ຂີ້ໂມ້ຄືເມືອງລາວໄດ໋ວ່າເປັນແບັດເຕີຣີແຫ່ງເອເຊຍ. ແຕ່ຢູເຄຣນບໍ່ຕ້ອງປະກາດ, ແຕ່ເຂົາເປັນປະເທດແບັດເຕີຣີແຫ່ງໂລກ, ແຫ່ງຍຸກໃໝ່ທັນສະໄໝ, ຈາກແຮ່ຕ່າງໆ, ຈາກລິທຽມ, ມາເນຊຽມ, ພລູໂຕນຽມ, ປລາຕິນຽມ, ໂອ້ຍ ຫຼາຍຢ່າງ ພີ່ນ້ອງ, ໄລ່ໄປ. ນີ້ແຫຼະພີ່ນ້ອງ. ເອົາລະ ພີ່ນ້ອງເຂົ້າໃຈແລ້ວບໍ່ບາດນີ້? ທຸກສິ່ງທຸກຢ່າງຕ້ອງຢືນຢູ່ໃນຄວາມເປັນຈິງ. ຢູເຄຣນເປັນຜູ້ຜະລິດເຂົ້າອາຫານການກິນອັນດັບໜຶ່ງ ອັນດັບໂລກວ່າຊັ້ນໄປ, ເປັນອັນດັບໂລກ. ບໍ່ແມ່ນຢູເຄຣນກະຈອກເດ້. ດັ່ງນັ້ນພີ່ນ້ອງ, ມື້ຄືນນີ້ຂ້າພະເຈົ້າເຂົ້າໄປເບິ່ງກ່ອນລົງເນາະ, ກ່ອນຢຸດ, ຢູເຄຣນຖະຫຼົ່ມມອສກູ. ໃນນັ້ນ ຈຳນວນໜຶ່ງມາຈາກຢູເຄຣນ, ຈຳນວນໜຶ່ງມາຈາກປະເທດຣັດເຊຍເອງ. ຣັດເຊຍຖະຫຼົ່ມກັນເອງ, ຝ່າຍຄ້ານຂອງຣັດເຊຍຖະຫຼົ່ມມອສກູ. ຕາຍໄປສອງສາມຄົນ, ບາດເຈັບຫຼວງຫຼາຍ. ນີ້. ຕາຍໄປຫຼວງຫຼາຍເດ້ ມອສກູໄດ໋ພີ່ນ້ອງ ຍິງເມືອງຫຼວງໄດ້ໄດ໋. ດັ່ງນັ້ນ ຣັດເຊຍເປັນຜູ້ເສຍຫາຍຫຼາຍກວ່າ. ເລື່ອງຍຸຕິສົງຄາມນີ້ ແນ່ນອນຣັດເຊຍຕ້ອງຢາກຍຸຕິສົງຄາມ ເພາະມັນສ້າງຜົນກະທົບ ສ້າງຜົນເສຍໃຫ້ນ້ຳມັນ ໃຫ້ແກັສ ໃຫ້ຄັງອາຫານ. ຣັດເຊຍຕ້ອງປະສົບກັບອຸປະສັກເຫຼົ່ານີ້. ໃນໂລກນີ້ບໍ່ມີໃຜສ້າງຜົນກະທົບໃຫ້ຣັດເຊຍໄດ້ ມີແຕ່ຢູເຄຣນເທົ່ານັ້ນທີ່ສ້າງຜົນກະທົບໃຫ້ຣັດເຊຍໄດ້. ອັນນີ້ຄືຄວາມຈິງ. ຂໍອຳລາພາຈາກພຽງເທົ່ານີ້ ພົບກັນໃໝ່ໃນມື້ອື່ນ. ຂອບໃຈຫຼາຍໆ. Thank you. Merci beaucoup. Bonne nuit. ລາຕີສະຫວັດ. ຂໍທຸກຄົນຈົ່ງຢູ່ດີມີແຮງ ມີແຕ່ໂຊກແຕ່ລາບທັງຫຼາຍທັງປວງ. ຂໍທຸກຄົນຈົ່ງຢູ່ເຢັນເປັນສຸກ ຢູ່ດີມີແຮງ ໄດ້ຮັບແຕ່ໂຊກແຕ່ລາບ ສຸຂະພາບເຂັ້ມແຂງເບິດທຸກຄົນ FC ທຸກທ່ານ. ຂໍໃຫ້ທ່ານຈົ່ງມີຄວາມສຸກຄວາມຈະເລີນ. ຂອບຄຸນມາກຄັບ. Good night. Thank you. ລາຕີສະຫວັດ. Bye bye. Good night. Bonne nuit.